ຄັບ ສະບາຍດີ. ນີ້ກໍຄືກັນນັ້ນແຫຼະເນາະ ເຮົາກໍຖືວ່າອາຍຸກໍຫຼາຍກວ່າເຂົາເນາະ. ແມ່ນ ຫົວໜ້າທີມ. ຄັນວ່າຫົວໜ້າທີມກໍແມ່ນເນາະ ເຮົາແລ້ວຊອກທາງອອກ ຄືວ່າ ຄືໝູ່ນ້ອງເວົ້ານີ້ກໍຖືກ. ແມ່ນ ແຕ່ແມ່ນວ່າຊອກ 3 ວັນ ຊອກທາງອອກກັນນະ ປີນຂຶ້ນມາສຸດປະມານ 50-60 ແມັດກໍບໍ່ມີ ຮາກໄມ້ຊິຍັງລົງມາເນາະ ຊິເຈາະທາງອອກກໍບໍ່ມີເນາະ. ຖືວ່າສຸດພະຍາແລ້ວ 3 ວັນນັ້ນນະ ພາດຽວກອດຄໍຢູ່ຄືເກົ່າ ຄືວ່າລອດມາຮອດທຸກມື້ນີ້ແຫຼະ. ຄັນວ່າຕ່າງປະເທດເນາະ ເຂົາບໍ່ຊ່ວຍເຫຼືອເອົາ ທຸກໆປະເທດເນາະ ໂອ້ ມີຊີວິດຍ້ອນເນາະ ຖືວ່າອອກມາ ເຂົາວ່າເອົາຊີວິດໃໝ່ມາພວກເຮົາ ເຮົາກໍຂອບອົກຂອບໃຈຫຼາຍໆນີ້. ແລ້ວຜູ້ໜຶ່ງເພິ່ນຄາວຽກ ເພິ່ນບໍ່ໄດ້ມາລວມນຳນີ້ ມີແຕ່ສາມຄົນ. ດຽວລະຈະເລົ່າຕໍ່ເນາະ ອັນຊີວິດການເປັນຢູ່ໃນນັ້ນ ຫຼັງຈາກວ່າເຫັນນ້ຳຖ້ວມຢູ່ນັ້ນແລ້ວ ເຮົາກໍຂຶ້ນມານອນຢູ່ຈຸດໜຶ່ງເນາະ ແລ້ວເຮົາກໍມາຄິດວ່າ ໂອ້ ເປັນນຳເຮົາມາບຸກລຸກຢາວບ້ານເຮືອນເຂົາເຈົ້ານີ້ບໍ່ ຫຼືວ່າເຮົາມາເອົາສາຍແຮ່ເຂົາເຈົ້ານີ້ບໍ່ ເຮົາສົງໄສຕົວນີ້ເນາະ. ແລ້ວເຮົາທັງຄົນນີ້ນະ ແລ້ວກໍຂຸດດິນ ເອົາແຮ່ນັ້ນໄປຄືນ ໄປຂຸດດິນເອົາແຮ່ຖົມໄວ້ ອັນຂ້າງໆບ່ອນເຮົານອນນີ້ແຫຼະ. ແລ້ວກໍພາວະນາແລ້ວໄດ໋ ວັນນີ້ນະ ພາວະນາຂໍໃຫ້ຝົນຢຸດຕົກ ແລ້ວກໍນ້ຳແຫ້ງ ເພາະວ່າຈະໄດ້ສະນ້ຳ ມັນມຸດນ້ຳອອກຫັ້ນນະ. ແລ້ວກໍພາວະນາ ແລ້ວກໍບົນບານສິ່ງສັກສິດຢູ່ແຖວນັ້ນແຫຼະວ່າ ເຮົາຊິບໍ່ເອົາແລ້ວແຮ່ຄຳນີ້ນະ ເຮົາລອດຊີວິດອອກໄປໄດ້ກໍດີແລ້ວ ແລ້ວເຮົາຈະຂ້າງົວຂ້າຄວາຍ ແລ້ວກໍຂ້າໝູ ອັນວ່າອັນສິ່ງສັກສິດນັ້ນນະ ເຮັດອັນເປັນພິທີໃຫ້ນີ້ນະ. ແລ້ວເຮົາກໍມານອນວັນນີ້ ເພາະວ່າໂທລະສັບມັນດັບແລ້ວ ນອນກໍຈັກວ່າຊິຫຼັບຊິຕື່ນນັ້ນແຫຼະ ບໍ່ຮູ້ໂມງຮູ້ເວລາແລ້ວ. ແລ້ວກໍຕໍ່ມາ ແລ້ວກໍອອກໄປສັງເກດເບິ່ງນ້ຳ ນ້ຳມັນກໍລົດລົງໜ້ອຍໜຶ່ງຫັ້ນແຫຼະ ລົດລົງໜ້ອຍໜຶ່ງ ແລ້ວກໍເພິ່ນທັງຄິດຮອດລູກຄິດຮອດເມຍແດ່ ທາງອ້າຍຄຳເພິ່ນວ່າ ໂອ້ 30 ເຊັນ ນ້ຳຫຼຸດ. ເຮັດແນວນີ້ບໍ ເຮັດແນວນີ້ ອັນເຮົາວາງແຜນວ່າສະນ້ຳບໍ ຈຶ່ງມີໂອກາດລອດໄດ້ ຖ້າເຮົານອນຢູ່ຊີ້ ເຮົາຊິຕາຍຊື່ໆບໍນີ້ນະ ເພິ່ນວ່າ ດ້ວຍຄວາມຈົນປັນຍາ ແບບວ່າຄິດຮອດລູກຄິດຮອດເມຍນະ. ສະນ້ຳເຮົາກໍບໍ່ ເຮົາກໍວ່າ ເຫັນດີ ເຫັນດີ ລອງສະລອງປະມານ 10 ນາທີນີ້ ເຊິ່ງກໍບໍ່ແຫ້ງແລ້ວ ນ້ຳມັນໄຫຼມາເປັນປົກກະຕິຢູ່ແລ້ວ ມັນຂະໜານກັນໄປເລື້ອຍໆຫັ້ນນະ. ເປັນເຄິ່ງຊົ່ວໂມງ ຖືວ່າເສຍແຮງໄປຫຼາຍເຕີບເນາະ ນ້ຳກໍບໍ່ຫຼຸດລົງ ແລ້ວກໍກັບເມືອທີ່ບ່ອນນອນຫັ້ນແຫຼະ ກັບເມືອແລ້ວກໍປຶກສາດຽວບັດນີ້ນະ ໂຄມກໍໝົດໄຟແລ້ວ ໝົດໄຟຫຼາຍອັນເຕີບແລ້ວ ເພາະວ່າ ແລ້ວປຶກສາແລ້ວໃຫ້ອັນສອງຄົນໄປຊອກທາງ ເພາະວ່າໄປເບິດທຸກຄົນ ແບບວ່າມັນ ຫົວໂຄມມັນກໍໝົດໄຟຫັ້ນນະ. ແລ້ວກໍເຮົາໄດ້ແບ່ງຄົນໄປຊອກທາງ ຄືມືດຫັ້ນ ມີມືດ ແລ້ວກໍອິງ ແລ້ວກໍເຮົາເອົາໄຟສາຍ ເຫາະໂຮມໄຟສາຍໃຫ້ມືດກັບອິງໄປຊອກທາງອອກເນາະ ເພາະວ່າ ຄັນອອກໄດ້ແລ້ວໃຫ້ຄົນມາຊ່ວຍ ຄັນອອກໄດ້ຖືວ່າລອດໝົດທີມຫັ້ນນະ. ແລ້ວເຮົາກໍມາກອດຄໍ ແລະ ອຳລາພາຈາກກັນເອົາໄດ້ບັດນີ້ນະ ບົນບານສິ່ງສັກສິດ ຂໍໃຫ້ປົກປັກຮັກສາທັງສອງຄົນນີ້ ເພື່ອໃຫ້ເຂົາເຈົ້າລອດເມືອ ແລ້ວກໍນຳຄົນມາຊ່ວຍນັ້ນນີ້ນະ. ພາຍຫຼັງທີ່ເຂົາເຈົ້າໄປແລ້ວເປັນແນວໃດອິງ? ໂອ້ຍ ອັນໄປຫັ້ນກະມືດເນາະ ພູຜານີ້ກະສອງຄົນເຮົາກໍໄປ ໄປແລ້ວກໍເຂົ້າບ່ອນຮູນ້ອຍໆ ອັນບ່ອນເກົ່າຫັ້ນແຫຼະ ໄປແລ້ວກໍຄິດວ່າຊິນ້ຳມັນຊິລົງ ບ່ອນມັນເປັນແອ່ງຂຽວໆຫັ້ນນະ ລົງໄປຄິດວ່າຊິລອດໄປຫັ້ນນະ ແຕ່ສຸດທ້າຍມັນກະໄປເບິ່ງກະ ມັນແຫ້ງຢູ່ ແຕ່ວ່າເຂົ້າໄປໃນຫັ້ນ ມັນຈະແຫ້ງໄປເນາະ ແລ້ວເຂົ້າໄປໃນຫັ້ນນະ ມັນຈະເປັນຕາຢ້ານຂະໜາດໃດໃດ ນ້ຳຫັ້ນຂຽວໆ. ຄອມເມັນຕອບທ້າຍຄລິບເດີ ໂຕໃດທີ່ບໍ່ເຂົ້າໃຈ. ຊິໄປຕໍ່ມັນກໍໄປບໍ່ໄດ້ຫັ້ນນະ ຄິດອອກວ່າ ຮູມັນນ້ອຍໆ ຮູມັນເປັນແອ່ງນ້ຳເນາະ ນ້ອຍໆ ເຂົ້າໄປແລ້ວມັນເປັນແນວນີ້ເນາະ ນ້ຳຖ້ວມເພດານຖ້ຳນີ້ນະ ມັນຊິເຂົ້າໄປກໍເຂົ້າໄປບໍ່ໄດ້. ບັດນີ້ ໂອ້ ຈັກຊິເຮັດແນວໃດຢູ່ ເຮົາກັບອັນຜູ້ພານກໍ ໂອ້ ຄິດຍາກ ຄິດວ່າຊິອອກໄປໃຫ້ໄດ້ຫັ້ນແຫຼະ ຄິດວ່າອອກໄປແລ້ວຊິພາອັນຄົນມາເອົາ ອັນຈຸອ້າຍຈຸພີ່ເພິ່ນ ຈຸໝູ່ຈຸຄູ່ຢູ່ຫັ້ນສາມຄົນຫັ້ນ ກໍບໍ່ປະບໍ່ຖິ້ມດອກ ຄັນວ່າຊິອອກໄປໄດ້ຫັ້ນນະ. ແຕ່ອັນນີ້ກໍສຸດທີ່ປັນຍາແລ້ວ ມາຮອດແລ້ວ ຖ້າຜູ້ພາຫັ້ນ ຫຼືມືດຫັ້ນກໍ ລາວເຫັນອັນນ່າ ມັນເປັນແຫ່ງຫີນນະ ແຫ່ງຫີນ ຄິດວ່າຊິເປັນອັນບ່ອນອອກວ່າຊັ້ນຊະ ລາວໄດ້ປີນຂຶ້ນເບິ່ງ ລາວບອກວ່າ ຢູ່ນີ້ຖ້າເດີ ດຽວຂ້ອຍຊິປີນຂຶ້ນເບິ່ງ ລາວວ່າ ລາວກໍປີນຂຶ້ນຢູ່ເທິງພຸ້ນແຫຼະ ປີນຂຶ້ນໄປແລ້ວກໍ ປີນຂຶ້ນໄປແລ້ວກໍບໍ່ເຫັນຮູອອກ ບາດນີ້ນະ ລາວກໍລົງມາ ລົງມາແລ້ວໄປສຳຫຼວດເບິ່ງບ່ອນນັ້ນ ເຫັນຮູໜຶ່ງອີກ ກໍສຳຫຼວດໄປ. 11 ວັນເນາະ ຄ່ອນຂ້າງຈະຍາວໜ້ອຍໜຶ່ງເນາະ. ມັນ ມືດ ແຕ່ມັນກໍບໍ່ແມ່ນເຮົາປະເຮົາຖິ້ມເນາະ ເຮົາກໍຮັກກໍແພງໝົດຫັ້ນແຫຼະ ແຕ່ວ່າເພິ່ນອອກມາເພິ່ນເລາະໄປເນາະ ແມ່ນ ຄືວ່າເຮົານີ້ກໍນັບຖືເພິ່ນ ຊ່ຳວ່າລູກຊາຍເຮົານີ້ແຫຼະ ແຕ່ວ່າ